ກອງປະຊຸມເຜີຍແຜ່ລະບຽບການຂັ້ນຕອນກ່ຽວກັບການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າຜ່ານລະບົບ ECO, ໃບຢັ້ງຢືນສຸຂາອະນາໄມພືດ ແລະ ໃບອະນຸຍາດນຳເຂົ້າສິນຄ້າປະເພດເຄື່ອງບໍລິໂພກ ໄດ້ຈັດຂຶ້ນໃນຕອນເຊົ້າວັນທີ 1 ກໍລະກົດ 2026 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ. ພາຍໃຕ້ການເປັນປະທານຂອງທ່ານ ໂພສອນ ທະລາພອນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຫົວໜ້າຂະແໜງ, ຮອງຂະແໜງ, ແຂກຖືກເຊີນຈາກພະແນກການທີ່ກ່ຽວຂ້ອງ, ຕາງໜ້າກົມການຄ້າຕ່າງປະເທດ, ຕະຫຼອດຮອດຜູ້ປະກອບການບໍລິສັດວິສາຫະກິດນຳເຂົ້າສົ່ງອອກສິນຄ້າພາຍໃນແຂວງເຂົ້າຮ່ວມ. ໃນວາລະດຳເນີນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ລະບຽບການຂັ້ນຕອນກ່ຽວກັບການອອກໃບຢັ້ງຢືນສຸຂາອະນາໄມພືດ ຈາກຄະນະຮັບຜິດຊອບພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຮັບຟັງການເຜີຍແຜ່ລະບຽບການຂັ້ນຕອນກ່ຽວກັບການອອກໃບຢັ້ງຢືນຜູ້ນຳເຂົ້າເຄື່ອງບໍລິໂພກ ຈາກຕາງໜ້າຄະນະຮັບຜິດຊອບພະແນກສາທາລະນະສຸກແຂວງ. ພ້ອມດຽວກັນນັ້ນ ຍັງໄດ້ຮັບຟັງລະບຽບການຂັ້ນຕອນກ່ຽວກັບວຽກງານການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າຜ່ານລະບົບ ECO, ລະບຽບການຂັ້ນຕອນລົງທະບຽນຜູ້ນຳເຂົ້າ ແລະ ສົ່ງອອກ ແລະ ບັນດາວຽກງານໃນດ້ານຕ່າງໆທີ່ຕິດພັນອີກຈຳນວນໜຶ່ງ. ຈຸດປະສົງໃນການຈັດກອງປະຊຸມເຜີຍແຜ່ລະບຽບການຂັ້ນຕອນກ່ຽວກັບການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າຜ່ານລະບົບ ECO ໃນຄັ້ງນີ້ ກໍເພື່ອສົ່ງເສີມ ແລະ ຍົກລະດັບຄວາມຮູ້ພື້ນຖານໃຫ້ກັບພາກດຳເນີນທຸລະກິດນຳເຂົ້າສົ່ງອອກສິນຄ້າ ໃນການເຊື່ອມໂຍງກັບລະບົບດິຈິຕອນ ເປັນການຈັດຕັ້ງປະຕິບັດຕາມແຜນດຳເນີນງານອຳນວຍຄວາມສະດວກທາງດ້ານການຄ້າຂັ້ນແຂວງ, ເຊິ່ງກໍຄືວຽກງານຂະແໜງການຄ້າ, ເຊິ່ງປັດຈຸບັນລັດຖະບານໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນໃນການອຳນວຍຄວາມສະດວກທາງດ້ານການຄ້າໃຫ້ແກ່ພາກທຸລະກິດ ດ້ວຍການນຳເອົານະໂຍບາຍຕ່າງໆ ເພື່ອຫຼຸດຜ່ອນຂັ້ນຂອດເວລາ, ຄ່າໃຊ້ຈ່າຍໃນການດຳເນີນເອກະສານນຳເຂົ້າສົ່ງອອກ. ພ້ອມກັນນີ້, ໃນວາລະດຳເນີນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ມີຄຳເຫັນສົນທະນາແລກປ່ຽນບົດຮຽນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນ ເພື່ອຮັບຟັງການອະທິບາຍຊີ້ແຈງຈາກຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ລະບົບການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າທາງເອເລັກໂຕນິກ ECO ແມ່ນໄດ້ຮັບການພັດທະນາຂຶ້ນຕາມນະໂຍບາຍຫັນວຽກງານບໍລິການໃຫ້ເປັນທັນສະໄໝຂອງກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງໄດ້ຮັບການພັດທະນາ ແລະ ເລີ່ມນຳໃຊ້ນັບຕັ້ງແຕ່ປີ 2016 ເປັນຕົ້ນມາ. ການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າທີ່ໄດ້ຮັບສິດທິພິເສດ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໃຊ້ໃນປັດຈຸບັນນີ້ມີທັງໝົດສາມຮູບແບບດ້ວຍກັນຄື: ໜຶ່ງ, ອອກໃບຢັ້ງຢືນແຫຼ່ງກຳເນີດສິນຄ້າທີ່ໄດ້ຮັບສິດທິພິເສດແບບປົກກະຕິ. ສອງ, ອອກໃບຢັ້ງຢືນແຫຼ່ງກຳເນີດສິນຄ້າທີ່ໄດ້ຮັບສິດທິພິເສດຜ່ານທາງລະບົບເອເລັກໂຕນິກ ແລະ ສາມ, ການຢັ້ງຢືນແຫຼ່ງກຳເນີດສິນຄ້າດ້ວຍຕົນເອງ.